ທັກທາຍສະບາຍດີຊາວຊ່ອງທີ່ໜ້າຮັກຂອງຝົນທຸກໆຄົນ. ມື້ນີ້ຝົນກັບມາແລ້ວ, ກັບມາຈາກການຫຼິ້ນ, ການກິນ, ການພັກຜ່ອນ, ການທ່ຽວແລ້ວ. ແຕ່ກໍຍັງບໍ່ມົ້ມການກິນຢູ່ຄືເກົ່າ. ມື້ນີ້ກໍອອກມາຫາໝູ່ໜ້ອຍໜຶ່ງ. ໝູ່ຝົນນັດຝົນມາກິນເປັນເຂົ້າສວຍກັນເນາະມື້ນີ້. ມື້ນີ້ກໍກິນເປັນເຂົ້າປຸ້ນແຈ່ວຂີງນັ້ນເອງ. ຈາກທີ່ວ່າກິນເຂົ້າສວຍແລ້ວ, ແລ້ວຝົນກໍປີກໂຕອອກມາຈາກໝູ່. ຂໍມາສະຜົມສະໃຈໃຫ້ເພິ່ນໄດ້ນວດຫົວໃຫ້ມັນມີແຮງແດ່ຈັກບາດ. ນີ້ເປັນຈັ່ງໃດ? ເອີຍ ຍັງບໍ່ທັນໄດ້ໃຫ້ທຸກຄົນໄດ້ເບິ່ງຊ້ຳກັບຊົງຜົມໃໝ່ຂອງຝົນໃນມື້ນີ້. ຊົງຜົມໃໝ່ກໍຄືແບບ ມີໜ້າມ້າພ້ອມ. ຄລິບກໍຈະໄປເປັນໄວໆໜ້ອຍໜຶ່ງເນາະທຸກຄົນ. ຫຼັງຈາກທີ່ອອກມາຈາກສະຜົມແລ້ວ, ຝົນກໍມາແວ່ເບິ່ງບິກຊີທີ່ວ່າເພິ່ນເປີດໃໝ່ໃນລາວເນາະ. ໄດ້ໂອກາດຂີ່ລົດກາຍມາທາງນີ້ກໍຂໍແວ່ເບິ່ງແດ່ຈັກໜ່ອຍວ່າບິກຊີຢູ່ລາວນີ້ຈະເປັນຈັ່ງໃດ. ມາເບິ່ງຝົນ, ເບິ່ງແມ້, ເບິ່ງແມ້, ຄັນໄດ້ເຫັນຕົວເອງໜ້ອຍໜຶ່ງນີ້ບໍ່ໄດ້ເລີຍໄດ໋ນີ້. ຍົກກ້ອງຂຶ້ນມາຖ່າຍໂລດ. ເຂົ້າມາໃນບິກຊີນີ້ກໍຄືວ່າຕາກແອເຢັນສົມໃຈເນາະ. ເພາະວ່າອາກາດຢູ່ນອກມື້ນີ້ນີ້ກໍຄືຮ້ອນແບບໄຟໄໝ້ແຮງ. ມື້ທີ່ຝົນມານີ້ບໍ່ຮູ້ເລີຍວ່າຈັກອົງສາ, ຮູ້ແຕ່ວ່າຝົນຂີ່ລົດຈັກມາກໍຄືໄໝ້ເບິດເລີຍມືຝົນນີ້. ຮ້ອນແບບນີ້ລະ ສາເຫດທີ່ຝົນບໍ່ຄ່ອຍຢາກອອກບ້ານຕອນສວຍປານໃດ. ອອກເທື່ອໃດກໍຄືປານຖືກເຜົາເລີຍ. ຖ່າຍໄປຖ່າຍມາກໍມາຮອດແລ້ວ, ຍ່າງຂຶ້ນມາມາຮອດເປົ້າໝາຍເຮົາແລ້ວ. ຫິ້ວກະຕ່າຕອກແຕກຕອກແຕກໄປເລາະກັນຈ້າ. ວ່າໄປວ່າມາກະໃຫຍ່ຢູ່ເດີທຸກຄົນ, ບິກຊີຢູ່ລາວນີ້. ແຕ່ວ່າມື້ທີ່ຝົນມາອາດຈະຖືກໂມງທີ່ວ່າເພິ່ນເຂົ້າການເນາະ, ຄົນກໍເລີຍຍັງເລາະບໍ່ຫຼາຍປານໃດ. ຝົນກໍຍ່າງເລາະໆເລາະເບິ່ງເນາະ, ມາເບິ່ງຊອກຊື້ເຄື່ອງ, ບາງເທື່ອຊື້ເຄື່ອງໃຊ້ກັບໄປຮຽນ. ຍ່າງໄດ້ບໍ່ພໍເທົ່າໃດກໍໄດ້ເຄື່ອງມາແລ້ວເດ້ທຸກຄົນ. ຝົນວ່າເບິ່ງຈາກກະຕ່າທີ່ຝົນຫິ້ວມານີ້ ເຄື່ອງອາດຈະໜັກເກີນໄປ. ດຽວຂໍຊອກເລາະປ່ຽນກະຕ່າກ່ອນເດີທຸກຄົນເອີຍ. ເດໆໆໆ ມັນບໍ່ໄດ້ຊອກເລາະໄກດອກທຸກຄົນ, ຢູ່ຂ້າງໆຝົນນີ້ແຫຼະ. ເຫັນມັນປະເຈີປະເຈີຢູ່ນີ້ ກໍເລີຍວ່າຂໍປ່ຽນເລີຍຊະ. ກະວ່າຊິບໍ່ມາເບິ່ງຫຍັງຫຼາຍຫັ້ນນາ, ແຕ່ຄັນເຫັນເຄື່ອງທີ່ວ່າອັນໃດພໍຊື້ເມືອໄດ້ກະໜ້າຈະຊື້ກັບໄປເລີຍ. ຝົນມາເລາະໂມງນີ້ຝົນກໍວ່າດີຢູ່ເດ້, ຝົນມາຖ່າຍຄລິບນີ້ມາຜູ້ດຽວ. ຄັນຄົນຫຼາຍໆນີ້ຝົນກໍບໍ່ກ້າຖ່າຍຄລິບຄືກັນກໍ ມັນຢາກເປັນແບບເຂີນໆຫັ້ນນາ. ພໍມາເລາະຄົນດຽວກໍຈັກຊິຖືກ້ອງຖ່າຍ, ຈັກຊິຖ່າຍຕົວເອງ, ຈັກຊິເວົ້າຜູ້ດຽວ, ຈັກຊິເລາະຜູ້ດຽວ, ມັນກໍເປັນເຂີນໆ ແປກໆ ອາຍໆໄປຫັ້ນນາ. ຄັນທຸກຄົນເຫັນຄລິບທີ່ຜ່ານມານີ້ ເວລາຝົນໄປໃສນີ້ ຝົນຈະໄປນຳແມ່ສອງຄົນຕະຫຼອດ. ຝົນກໍວ່າແລ້ວ ຝົນບໍ່ຄ່ອຍມັກເລາະຜູ້ດຽວ. ທຸກຄົນມາເຫັນດົງໝາລ່ານີ້ ອູ້ຍ ແລ່ນໃສ່ເລີຍກັບບາດນີ້ນະທຸກຄົນ. ມັນກໍຄືຫຼາກຫຼາຍເຕັມຊັ້ນເຕັມໂຊນເລີຍ. ກໍຂໍຊື້ໄປລອງຊິມແດ່ຈັກສີ່ ຫ້າ ຫົກ ເຈັດຊອງ. ເວົ້າຫຍອກ ເວົ້າຫຍອກ ຊື້ໄປແຕ່ຫ້າຊອງນີ້ລະທຸກຄົນ ຊື້ໄປຊິມ. ເຫັນໂຕໃດອັນໃດແປກໆ ກໍຂໍຈັບມາເທື່ອໄດ້ມາຣີວິວໃຫ້ທຸກຄົນໄດ້ເບິ່ງກັນ. ນີ້ເຫັນບໍ່ ນີ້ເຫັນບໍ່ທຸກຄົນ ຄວາມພະຍາຍາມໃນການຖ່າຍວິດີໂອຂອງຝົນ ຄືແລ່ນມາຕັ້ງກ້ອງ ແລ້ວກະເຮັດທຳທ່າຍ່າງອີກເດ້ທຸກຄົນ. ເວົ້າໄປເວົ້າມາແລ້ວກະເຂີນ ເພາະວ່າຄັນຊິວ່າກໍມີພະນັກງານແນມຢູ່ກໍ ແບບມີການເຮັດແກັກຈັບເຄື່ອງອີກ. ແລ້ວຝົນມາເຫັນເຫັດອັນນີ້ ເຂົາເຈົ້າເອີ້ນເຫັດຫຍັງກໍທຸກຄົນ ຫົວໃຫຍ່ໆ ກະຊື້ຈັກຖົງໜຶ່ງເນາະ ເອົາໄປເຮັດກິນຢູ່ເຮືອນ. ຝົນກໍເລາະໄປເລາະມາທຸກຄົນເອີຍ ຄວາມກວ້າງເມື່ອຍແລ້ວເດ້ບາດນີ້ນະ. ເລີຍໄປເຊັກບິນກັບບ້ານກັນຈ້າ. ມື້ນີ້ກໍໄດ້ເຄື່ອງບໍ່ຫຼາຍ ໄດ້ພໍມາຢິບມາຍ່ອຍເນາະ ໃຫ້ມັນຂົນເມືອໄດ້ຫັ້ນລະທຸກຄົນ ມາຜູ້ດຽວເດ້ຊັ້ນ. ຄັນມາກັບແມ່ສອງຄົນນີ້ ທຸກຄົນເຊື່ອໂລດ ຝົນນີ້ຄົນຫຼາຍກວ່ານີ້ອີກ. ເລື່ອງຊື້ເຄື່ອງນີ້ໄວ້ໃຈຝົນໂລດ. ມືເບື້ອງໜຶ່ງກໍວ່າຖືກ້ອງ ມືເບື້ອງໜຶ່ງກໍຂົນເຄື່ອງໃຫ້ຜູ້ສາວເພິ່ນເຊັກບິນໃຫ້ເນາະ ກໍຊິເປັນສັ່ນໆຄອນໆແດ່ເດີ ວິດີໂອມື້ນີ້ນະ. ແລະຕອນທີ່ຝົນກຳລັງພາກສຽງຢູ່ ກໍຊິໄດ້ຍິນສຽງເປັນຟົດໆແຊວໆແດ່ໜ້ອຍໜຶ່ງ ເພາະວ່າຕອນຝົນພາກສຽງຢູ່ນີ້ກໍຄືຝົນຕົກຈ້າທຸກຄົນ ອາກາດນີ້ແປປວນແຮງ. ກະຊົ່ວຊິຂົນແລ້ວກໍຈົນເມື່ອຍຫອບທຸກຄົນ ກົ້ມໄປເງີຍມາ ກົ້ມໄປເງີຍມາ. ເບັດເສັດເຄື່ອງເຮົາຊື້ມື້ນີ້ກໍບໍ່ຫຼາຍເນາະທຸກຄົນ ໄດ້ສອງຖົງຫິ້ວມາ. ມື້ນີ້ກໍເບິດໄປ 300,000 ປາຍຈ້າ ກັບບ້ານກັນ. ຕັດພາບມາທີ່ວິດີໂອຕອນນີ້ ມາເບິ່ງແດດກໍຄື ໂອ້ໂຫ ບໍ່ໃຫ້ໄໝ້ຊິໄປໃສທຸກຄົນເອີຍ. ໄປໆໆ ຮີບບືນຮີບເມືອຈ້າ. ຂີ່ລົດຈາກບິກຊີກັບໄປເຮືອນຝົນນີ້ກໍຈະປະມານ 15 ຫຼື 20 ນາທີນີ້ລະ. ຕອນຢູ່ບິກຊີມັນກໍເຢັນເດ້ເນາະທຸກຄົນ ເລາະເພີນເດ້ຊັ້ນນະ. ອອກມາວ່າຊັ້ນ ປານຊ້ອມຕົກນະລົກທຸກຄົນເອີຍ. ກວ່າຈະຂີ່ລົດຮອດບ້ານກໍຄືໄໝ້ໄປຕາມໆກັນ. ແຕ່ກ່ອນຊິກັບຮອດເຂົ້າເຮືອນ ແຖວບ້ານຝົນມີຮ້ານກາເຟແຊບໆ ຂໍແວ່ຊື້ກາເຟກ່ອນເດີຈັກບາດ. ແຕ່ວ່າຮ້ານທີ່ແວ່ມື້ກີ້ນີ້ມັນປິດຈ້າທຸກຄົນ ເລີຍມາແວ່ອີກຮ້ານໜຶ່ງ. ຕອນແວ່ນີ້ບໍ່ໄດ້ຖ່າຍເນາະ ມາຖ່າຍຕອນທີ່ວ່າມານັ່ງເຂົ້າຮ້ານແລ້ວ. ຝົນນີ້ກໍຄືຍົມແຮງ ອີກໜ້ອຍໜຶ່ງກັນເປັນວິນແລ້ວນີ້ ເບິ່ງຈາກໜ້າ. ໄດ້ກາເຟແລ້ວກໍຂໍກັບບ້ານກັນກ່ອນ. ມາຮອດເຮືອນພໍດີ ມາເຫັນຕອນແມ່ກັບພໍ່ກັບນ້ອງນີ້ກຳລັງແບກຈີ່ຕຳຫູກຂອງອີ່ແມ່ຢູ່ເນາະ. ແມ່ຝົນນັ້ນເປັນສາວຊຽງຂວາງ ທັງງາມທັງເກັ່ງ. ລາວກໍຕຳຫູກມາຕັ້ງແຕ່ນ້ອຍແລ້ວເນາະ. ມາຊ່ວງໜຶ່ງທີ່ວ່າມີນ້ອງຊາຍຝົນ ລາວກໍຢຸດຕ່ຳຫູກໄປ. ຕອນນີ້ອີ່ຫຍັງເຂົ້າທີ່ເຂົ້າທາງ ລາວກໍຂໍຢາກຕ່ຳຫູກອີກ. ແຕ່ວ່າກໍໂຊກດີອີກບາດໜຶ່ງທຸກຄົນ. ພໍແຕ່ຝົນເຂົ້າມາຮອດເຮືອນປຶບ ເບິ່ງທ້ອງຟ້າຈາກສີເມື່ອກີ້ນີ້ ກາຍເປັນສີຄຶ້ມມາທັນທີ. ກໍວ່າໂຊກດີໄປທີ່ກັບເຂົ້າມາຮອດເຮືອນກ່ອນ. ຄັນບໍ່ຊັ້ນນີ້ບໍ່ຢາກຈະຄິດສະພາບເລີຍ. ມື້ນີ້ຝົນກໍເກັບບັນຍາກາດມາໃຫ້ທຸກຄົນໄດ້ເບິ່ງພຽງສ່ຳນີ້ກ່ອນ. ແລ້ວມາເຈີກັບຝົນໃໝ່ໃນຄລິບໜ້າ. ຫວັງວ່າທຸກຄົນຈະມີຄວາມສຸກ ແລະ ເອັນຈອຍໄປນຳຄລິບຝົນເດີ. ບາຍບາຍ.